ໂອ້ຍ ບໍ່ແມ່ນຄຳນະສູເອີຍ ບໍ່ແມ່ນຄຳ ບໍ່ແມ່ນຄຳນະ ບໍ່ແມ່ນຄຳ. ບໍ່ແມ່ນຄຳ ໄດ້ແລ້ວ ໄດ້ແລ້ວ ພໍແລ້ວ ເຈົ້າຂອງຮ້ານເອີ້ນໃສ່ວ່າບໍ່ແມ່ນຄຳ. ຄັນບໍ່ແມ່ນຄຳ ຊິພວກເຈົ້າມາຕັ້ງຮ້ານເຮັດຫຍັງຢູ່ຫັ້ນ? ມາຂາຍເຮັດຫຍັງຢູ່ຫັ້ນ? ມັນມີຄວາມສ່ຽງໃດ໋. ກະເບິ່ງແມ ຮ້ານຂາຍຄຳນະ ມັນບໍ່ໄດ້ມີລະບົບປ້ອງກັນເລີຍ ເຫັນບໍ່? ຕັ້ງຢູ່ຕິດກັບຕົວທາງຫັ້ນ. ອັນນີ້ລະມັນເປັນຊ່ອງທາງໃຫ້ໂຈນນະ ລັກງ່າຍ ເອົາງ່າຍ ລປພ ກໍບໍ່ມີ. ພວກເຈົ້ານະມັກງ່າຍເກີນໄປເນາະ. ລະບົບປ້ອງກັນນະ ລະບົບຂາຍຄຳນະ ມັນຕ້ອງໜັກແໜ້ນກວ່ານີ້ ຕ້ອງມີປະຕູມ້ວນລັອກ ມັນຕ້ອງຢູ່ໃນເລິກຄຳນະ. ມັນຊິໄປຕັ້ງແຄມທາງຄືຂາຍຂະໜົມນີ້ ໂອ້ ອັນຕະລາຍສຸດ. ພວກເຈົ້າຮູ້ບໍ່ ທຸກມື້ນີ້ໂຈນນະ ມັນເຕັມບ້ານເຕັມເມືອງ ມັນເກີດຂຶ້ນໄດ້ທຸກເວລາ ຄຳວ່າໂຈນນະ. ໂຈນນະແມ່ນໃຜ? ໂຈນກໍຄົນທຳມະດາແຫຼະເນາະ. ເວລາມັນເກີດວິກິດໜັກ ມັນມີຄວາມຄິດຢາກໄດ້ນະ ມັນກໍເກີດເປັນໂຈນ ຄົນເຮົານະ ເກີດໄດ້ທຸກເມື່ອ. ເວລາມັນຕິດການພະນັນອີ່ຫຍັງຕ່າງໆ ມັນບໍ່ມີທາງອອກລະ ມັນຈະໄດ້ເງິນຄຳນະ. ຄົນພວກນີ້ ພວກທີ່ເສຍສະຫຼະ ພວກທີ່ບໍ່ຢ້ານກົວໃຜ ເຮັດໄດ້ຄືໄດ້ ເຮັດເສຍຄືເສຍເນາະ. ພວກເຈົ້າຊິມາຕັ້ງຮ້ານຂາຍຄຳແບບທຳມະດາ ຄືບ້ານນອກບ້ານນານີ້ ຂາຍເຄື່ອງ ຂາຍຊີ້ນ ຂາຍປານີ້ ຢູ່ໃນຕະຫຼາດທົ່ວໄປນີ້ນະ ໂອ້ ມັນສ່ຽງອັນຕະລາຍຫຼາຍເນາະ. ພວກເຈົ້າຢ່າຖືເບົາມັກງ່າຍຫຼາຍ ຮ້ານຂາຍຄຳນະ ໂດຍສະເພາະຂ້ອຍບໍ່ແມ່ນຊ້ຳເຕີມພວກເຈົ້າເດີ. ເພື່ອຫຍັງ? ເພື່ອຄວາມປອດໄພຂອງພວກເຈົ້າ ເພື່ອຄວາມເສຍຫາຍຂອງພວກເຈົ້າເນາະ. ຖ້າບໍ່ຢາກໃຫ້ເສຍຫຼາຍກວ່ານີ້ນະ ຄວນເຮັດໃຫ້ດີໆ ຄວນເຮັດຕຶກທີ່ໃຫຍ່ຢູ່ສູງເນາະ ບໍ່ຄວນເຮັດຢູ່ຊັ້ນລຸ່ມ ຕ້ອງເຮັດຢູ່ໃນຊັ້ນສອງ ຮ້ານຂາຍຄຳນະ. ເພື່ອຫຍັງ? ເພື່ອເວລາໂຈນເຂົ້າມານະ ມັນຊິຫຼົບໜີໄດ້ອອກຍາກເນາະ. ເວລາເອີ້ນເຈົ້າໜ້າທີ່ເອີ້ນຫຍັງມາ ມັນກໍຊິວ່ອງໄວທັນໃຈເນາະ. ຖ້າພວກເຈົ້າມາຕັ້ງຮ້ານຢູ່ໃນຕິດທາງແລ້ວ ບໍ່ໄດ້ມີລະບົບປ້ອງກັນເລີຍ ໃຜປະກາຍໄປໄກມາກໍເຫັນ ແມ່ນບໍ່? ສະດວກສະບາຍ ແລ່ນເຂົ້າແລ່ນອອກໄດ້ງ່າຍໆແນວນີ້. ອັນນີ້ຮ້ານຂາຍຄຳຢູ່ໃສ? ອັນນີ້ກໍຄືຢູ່ຮ້ານຂາຍຄຳ ບ້ານຈອມທອງ ເມືອງຄຳ ແຂວງຊຽງຂວາງເນາະ. ມັນເປັນເຂດທີ່ຢູ່ໃນຕົວເມືອງບໍ ຫຼືວ່າເຂດນອກເມືອງ? ຕາມທີ່ຕົວເມືອງແຫຼະເນາະ ມັນຈະເປັນຢູ່ໃນຕິດທາງວ່າຊັ້ນຊະເນາະ ມັນຢູ່ໃນລຽບຕິດກັບທາງນະ. ເວລາໂຈນມັນຢາກລົງມືນະ ມັນງ່າຍໂພດອັນນີ້ນະເນາະ. ມັນງ່າຍຍ້ອນຫຍັງ? ເຂົາເຈົ້າຂີ່ລົດຮອດຈຶກ ຮອດຮ້ານຄຳປັບເນາະ ເຂົາເຈົ້າຈົກອອກມາ ພວກເຈົ້າຊິກຽມຕົວທັນບໍ່? ນີ້ ພວກເຈົ້າແຮ່ງຢ້ານແລ້ວ ເຂົາມີປືນແມ່ນບໍ່? ຄັນພວກເຈົ້າຕໍ່ສູ້ ເຂົາຍິງໂລດແມ່ນບໍ່? ພວກນີ້ພວກເຂົາທີ່ເສຍສະຫຼະແລ້ວພວກນີ້ນະ ຖ້າພວກເຈົ້າເຮັດຫຍັງຕໍ່ສູ້ເຂົາ ເຂົາຍິງຖິ້ມໂລດ. ມັນເປັນແນວໃດບາດນີ້? ຄວາມເສຍຫາຍມັນເກີດຂຶ້ນ ເຫັນບໍ່? ຖ້າມັນເກີດຂຶ້ນແລ້ວ ເຈົ້າຊິເປັນບົດຮຽນຕາມຫຼັງ ເຫັນບໍ່? ນີ້ແຫຼະ ພວກເຈົ້າມັກງ່າຍຫຼາຍເນາະ. ຊັບສິນມີຄ່າ ລາຄາແພງນະ ພວກເຈົ້າບໍ່ຄວນມາຕັ້ງຮ້ານແບບນີ້ເນາະ. ຄວນມີລະບົບປ້ອງກັນໃຫ້ໜາແໜ້ນ. ກ່ອນທີ່ຄົນຈະເຂົ້າມາ ໜຶ່ງ ມັນຕ້ອງມີປະຕູລັອກທາງນອກເນາະ. ກ່ອນເຈົ້າຊິມາເຖິງຮ້ານບ່ອນຂາຍຄຳ ເຂົາຕ້ອງຜ່ານປະຕູນັ້ນກ່ອນ. ອັນນີ້ລົດບໍ່ມີຮອດປະຕູຫຍັງ ຍ່າງເຂົ້າມາປັບປັບ ຮອດຮ້ານຂາຍຄຳປຶບ ຄອນຕີທຸບປັບ ຈັບເອົາຄຳແລ່ນອອກໄປເສີຍ. ມັນໄວໂພດອັນນີ້ ເຂົາແຮ່ງງ່າຍເຂົາແຫຼະອັນນີ້ນະເນາະ. ນີ້ແຫຼະ ເຮົາວ່າການລົງທຶນນະ ບໍ່ຕ້ອງເສຍດາຍເງິນນະເນາະ. ເພື່ອຫຍັງ? ເພື່ອຄວາມປອດໄພຂອງເຮົາເນາະ ເພື່ອບໍ່ໃຫ້ຊັບສິນເຮົານີ້ເສຍຫາຍຫຼາຍກວ່ານີ້. ອັນນີ້ມັນງ່າຍໂພດ ຈອດລົດຈຶກເຂົ້າມາທັບປຸບ ຈັບຄຳແລ່ນອອກໄປໄດ້ສະບາຍ ເຫັນບໍ່? ຄວນໄວ້ເປັນບົດຮຽນ ຄວນເບິ່ງຂ່າວໃຫ້ດີເນາະ. ໂຈນເຕັມບ້ານເຕັມເມືອງ ມັນຮູ້ໂລດວ່າຊ່ອງໃດບ່ອນໃດມັນມີເງິນມີຄຳນະ ໂຈນນະ. ມັນເຂົ້າມາຕິດຕາມ ໂອ້ ຊ່ອງ ມັນເປັນໂອກາດຂອງເຂົາແລ້ວເນາະ. ມັນເປັນຊ່ອງທາງທີ່ງ່າຍທີ່ສຸດແລ້ວນີ້ນະເນາະ ສຳລັບເຂົາເນາະ. ພວກທີ່ນີ້ເຂົາມີ ເຂົາເອີ້ນວ່າມີວິຊາສະເພາະໂຕເດ້ພວກນີ້ນະ. ກ່ອນອື່ນເຂົາກໍຕ້ອງມາເລາະເບິ່ງ ແມ່ນບໍ່? ມາສັງເກດເບິ່ງ ຮ້ານຂາຍຄຳຢູ່ແຖວໃດເດ້ ມັນໜ້າທີ່ຈະເອົາໄດ້ງ່າຍ ແລ້ວກໍໄວທີ່ສຸດສຳລັບເຂົານະ. ນີ້ແຫຼະ ເຂົາຕິດຕາມຢູ່ຕະຫຼອດເນາະ ພວກນີ້ເນາະ. ມັນມີຢູ່ທົ່ວບ້ານທົ່ວເມືອງເດີນີ້ເດີ ແຕ່ວ່າລະບົບຄວາມປອດໄພມັນຕ້ອງມີເນາະ. ເຈົ້າຊິໄປເຮັດຂາຍງ່າຍໆແບບໜ້າທາງບາດນີ້ ໂອ້ຍ ຂ້ອຍວ່າ ຕໍ່ໄປຍັງຊິເສຍອີກຄືເກົ່າເນາະ. ຖ້າພວກເຈົ້າຍັງເຮັດງ່າຍແບບນີ້ນະ ບໍ່ແມ່ນແຕ່ຮ້ານນີ້ຮ້ານດຽວເດີ ຮ້ານໃດທີ່ຍັງບໍ່ມີລະບົບປ້ອງກັນແບບຮ້ານຂາຍຄຳຕັ້ງແບບທົ່ວໄປນະ ແຄມທາງຫັ້ນນະ ຂ້ອຍວ່າສຸ່ມສ່ຽງຫຼາຍທີ່ສຸດອີ່ຫຼີ. ເຖິງແມ່ນວ່າພວກເຈົ້າຊິບໍ່ມີພະນັກງານ ເອີ້ນວ່າພະນັກງານຍາມເນາະ ໜ່ວຍງານປ້ອງກັນຫັ້ນນະ ພວກເຈົ້າຊິຍາມເອງບໍ່ ໃນວັນໃດເນາະ ພວກເຈົ້າຢ້ານເສຍເງິນຫັ້ນນະ ຄືແບບນີ້ແຫຼະ ມັນບໍ່ມີໜ່ວຍຍາມລະບົບປ້ອງກັນເລີຍ ເຫັນບໍ່? ກ່ອນຄົນເຂົ້າຄົນອອກນີ້ ເຫັນບໍ່? ມັນງ່າຍສຳລັບເຂົາແລ້ວເນາະ. ກໍຢາກຝາກເຕືອນທຸກຄົນເອົາໄວ້ເນາະ ຜູ້ໃດທີ່ມີຮ້ານຂາຍຄຳແຄມທາງນີ້ ອັນຕະລາຍສຸດໆ ຄືລະບົບປ້ອງກັນມັນບໍ່ມີແບບນີ້ແຫຼະ ເວລາໂຈນລົງມາປຸ້ນເອົາ ມັນງ່າຍດາຍສຳລັບເຂົາເລີຍເນາະ. ດີແມ່ນເຂົາຍັງເອົາໜ້ອຍສ່ຳນີ້ນະ ຖ້າເຂົາເອົາຫຼາຍກວ່ານີ້ນີ້ ໂອ້ຍ ເບິດ. ເພາະວ່າຕຳຫຼວດບ້ານເຮົາມັນກໍຊິນຳຍາກເດ້ເນາະ ເພື່ອຊິນຳໂຕໄດ້ນະ. ມັນບໍ່ຄືປະເທດໄທນະ ມັນໄດ້ໄວເນາະ. ອັນນີ້ບຸດດຽວເຂົາມາເອົາໄປແລ້ວວັບເລີຍ ຈັກຊິໄດ້ບໍ່ໄດ້ນີ້ ຕາມຈັບບໍ່ໄດ້ດອກ ຂ້ອຍເບິ່ງຄັກລະເນາະ. ກະຝາກເຖິງທຸກຄົນເນາະ ໃຫ້ມີສະຕິໃນການເຮັດ ຂາຍຄຳນີ້ນະ ຂາຍຫຍັງເນາະ ບໍ່ແມ່ນແຕ່ຂາຍຄຳດອກ ຮ້ານອີ່ຫຍັງຕ່າງໆ ຮ້ານຄ້າຮ້ານຫຍັງກະຢ່າເນາະ ຢູ່ໃນແຄມທາງນີ້ນະ ໃຫ້ລະມັດລະວັງ. ພວກທີ່ໂຈນມັນສວຍໂອກາດນີ້ນະ ມັນມາແບບບໍ່ຮູ້ເດ້ ບໍ່ຮູ້ໂຕເດ້ ຈັກຜູ້ໃດເປັນໂຈນ ຈັກຜູ້ໃດເປັນຄົນດີ ເຮົາແຍກບໍ່ໄດ້ ອັນນີ້ນະເນາະ. ອັນນີ້ເຂົາເອີ້ນວ່າໃຫ້ມີສະຕິ ໃຫ້ມີລະບົບປ້ອງກັນເພື່ອຄວາມປອດໄພຂອງເຮົາເນາະ.